ອັນນີ້ກໍຄືອາດຈະບໍ່ໄດ້ໄປທະເລ ແຕ່ວ່າອັນນີ້ເອົາເງິນໃຫ້ເດີ ເພື່ອຢາກຊື້ນັ້ນຊື້ນີ້. ອັນນີ້ຂອງນາງນູ ກິນເຂົ້າໜົມເດີນາງນູເດີ. ນາງມອນ ນາງນູ ຄືບໍ່ໄດ້ໄປທ່ຽວທະເລນຳໝູ່? ຄືບໍ່ໃຫ້ມອນໄປນຳເນາະ? ຄືບໍ່ໃຫ້ນູໄປນຳ? ຄືຢ່າງນາງນູເນາະ ກ້ອຍກໍແຈ້ງໄປແລ້ວເນາະວ່າ ພາສປອດບໍ່ມີ ແລະ ພໍ່ແມ່ກໍມີບັນຫາແຍກທາງກັນເນາະ. ຄັນໄປກໍຕ້ອງມີພໍ່ ບໍ່ມີພໍ່ກໍຕ້ອງມີແມ່ ມີຜູ້ປົກຄອງ ເພາະອາຍຸຍັງນ້ອຍ. ສ່ວນມອນເນາະ ຫຼັກໆເລີຍ ບັນຫາຫຼັກມອນນະ ບໍ່ຄ່ອຍແຂງແຮງເລີຍເດ້ ນັ່ງລົດແປັບດຽວວິນ ທັງຮາກ ທັງເມົາ ທັງອ້ວກ ຈັ່ງຊີ້ນະ ບໍ່ຄ່ອຍແຂງແຮງ. ແລະ ອີກອັນທີສອງກໍຄືພາສປອດຍັງບໍ່ທັນແລ້ວເນາະ ແຕ່ກໍຈະໃຫ້ມັນເຮັດຢູ່ ແຕ່ວ່າລອບໜ້າຖ້າຢາກຈະໄປ ມອນກໍຕ້ອງເຂັ້ມແຂງກວ່ານີ້ ເຂົ້າໃຈບໍ່? ນັ່ງລົດນຳຂ້ອຍຢູ່ເຮືອນນີ້ ໄປຮອດອັນນ່າ ຄລີນິກອັນນ່າ ຊິຕາຍແລ້ວ ວິນຫົວປວດຮາກ. ເປັນຄົນທີ່ບໍ່ແຂງແຮງເລີຍ ແລະ ເປັນຄົນທີ່ມີໂລກປະຈຳຕົວເນາະ ບໍ່ແມ່ນວ່າບໍ່ຮັກໃດ ຍ້ອນວ່າຮັກຈຶ່ງໃຫ້ໂອກາດເນາະ. ໜຶ່ງ ອ່ອນແອກວ່າໝູ່ເນາະ ແຕ່ມັນກໍບືນ ມັນກໍສູ້ໃດ ມັນກໍພະຍາຍາມຫັ້ນນະ. ແລ້ວກະແຕ່ລະຄົນກໍຮັບຜິດຊອບໜ້າທີ່ວຽກການງານແຕກຕ່າງກັນໃນເຮືອນ ທຸກຄົນມີຄວາມສຳຄັນເບິດ. ແລ້ວກະຢາກໃຫ້ມອນໄປເປັນນ້ຳກໍບໍ່ໄດ້ ຢາກໃຫ້ນ້ຳມາເປັນມອນກໍບໍ່ໄດ້ ຫຼືຢາກໃຫ້ຜູ້ນັ້ນມາເປັນຜູ້ນີ້ ຜູ້ນີ້ເປັນຜູ້ນັ້ນກໍບໍ່ໄດ້. ແຕ່ທຸກຄົນກໍເປັນໂຕຂອງຕົວເອງ ທຸກຄົນກໍມີໜ້າທີ່ຮັບຜິດຊອບວຽກ ເຊິ່ງກໍຮັກໝົດທຸກຄົນເນາະ. ເຊິ່ງຫຼາຍຄົນຄອມເມັນວ່າ ບໍ່ຮັກມອນເລີຍ ບໍ່ຮັກມອນເລີຍ. ທຸກຄົນ ຄັນບໍ່ຮັກ ເຮົາບໍ່ໃຫ້ໂອກາດຮອດ ນະ ຈຸດໆນີ້ເນາະ. ຄືຢ່າງມອນກໍໃຫ້ຢູ່ເຮືອນ ເບິ່ງເຮືອນເນາະ. ອັນນີ້ກໍຄືອາດຈະບໍ່ໄດ້ໄປທະເລ ແຕ່ວ່າອັນນີ້ເອົາເງິນໃຫ້ເດີ ເພື່ອຢາກຊື້ນັ້ນຊື້ນີ້. ອັນນີ້ຂອງນາງນູ ກິນເຂົ້າໜົມເດີນາງນູເດີ. ຂອບໃຈ. ຂອງນາງຄືແນວຢູ່ແນວກິນຢູ່ເຮືອນ ມີບໍ່ອຶດບໍ່ຢາກ ມີບັກຫຼາຍໆແລ້ວ ມີຄົບອັນຊິຢູ່ຊິກິນຫັ້ນນະ. ບາງເທື່ອຢາກກິນເຂົ້າໜົມເນາະ ເວລາທີ່ຢູ່ນຳເຮົານີ້ນະ ຂ້ອຍກໍໄປກໍບໍ່ດົນດອກ ສອງສາມມື້ ສາມມື້ ມື້ທີສີ່ກໍກັບມາແລ້ວເນາະ. ຄືຢ່າງກ້ອຍແບບວ່າ ຍາມເວລາທີ່ກ້ອຍຢູ່ເນາະ ຢາກກິນເຂົ້າໜົມ ຢາກກິນຫຍັງ ກໍກ້ອຍຊື້ໃຫ້ກິນ. ອັນນີ້ກິນເຂົ້າໜົມນີ້ໄດ້ຢູ່ຕິນີ້ນະ ເງິນເດືອນກໍຫາກໍໄດ້ໄປແລ້ວເນາະ. ຢ້ານລະກໍມັກສັ່ງ ມັກຊື້ອັນຫຍັງເກາະ ໄຮໂຊໄດ້ມາຢູ່ວຽງນະ ຢູ່ໄປນຳກ້ອຍນີ້ເນາະ ມັດຊະຈອກລະເປັນແສນ ກໍຊື້ໃຫ້ກິນ. ແຕ່ຢາກໃຫ້ຮູ້ວ່າຄຸນຄ່າຂອງເງິນ ທຸກຄັ້ງທີ່ບອກທີ່ສອນ ຢາກໃຫ້ຮູ້ກໍ ໜຶ່ງ ເງິນ 100,000 ກ່ອນທີ່ເຈົ້າຈະໄດ້ມາ ມັນຕ້ອງໄດ້ມາຈາກໃສແດ່ ຕ້ອງເຮັດແນວໃດຈຶ່ງຈະໄດ້ເງິນ 100,000. ຖ້າເຮົາບໍ່ຮູ້ຄຸນຄ່າຕົງຈຸດນີ້ນະທຸກຄົນ ຕໍ່ໃຫ້ຄົນອື່ນໃຫ້ເຮົາເປັນ 10 ລ້ານ 20 ລ້ານ 50 ລ້ານ ເຮົາບໍ່ຮູ້ຄຸນຄ່າຫຍັງເລີຍ. ຂ້ອຍບໍ່ມັກຄົນທີ່ບໍ່ຮູ້ຄຸນຄ່າຂອງເງິນ ບໍ່ຮູ້ຄຸນຄ່າຂອງສິ່ງຂອງ ເວລາເຮົາເອົາໃຫ້ເນາະ. ເຂົ້າໃຈຕິ ຣາງເຣນູ? ຣາງ ທາແປ້ງອີກກ່ອນນີ້ ທຸກຄົນເບິ່ງເດີ ທາປຸບນຽນປັບແບບນີ້ເລີຍ. ທາແລ້ວແບບມັນນຽນ ທາແລ້ວມັນລັອກເຄື່ອງສຳອາງອີກເດີ ເຮັດໃຫ້ເຄື່ອງສຳອາງຕິດທົນ ຄຸມມັນກັນເຫື່ອກັນນ້ຳ ປົກປິດຮອຍດຳຮອຍແດງ ປົກປິດຫຼຸມສິວຂຸມສິວ ປົກປິດຝ້າກະ ປົກປິດຈຸດດ່າງດຳໄດ້ໂຄດດີເລີຍ. ພວກເຈົ້າເບິ່ງ ໂຄດນຽນເລີຍນີ້ ເຫັນບໍ່? ຜູ້ໃດທີ່ຜິວສີແທນ ຜິວສອງສີ ຜິວດຳແບບນາງເຣນູ ເອົາເບີ 02 ຜິວຂາວ 01 ເດີ ຄັກອີ່ຫຼີ. ເນື້ອແປ້ງໂຄດດີເນາະ ເອົາໄປໃຊ້ເດີພີ່ນ້ອງເດີ. ໃນຄລິບນີ້ເນາະ ໜຶ່ງຕະຫຼັບໃຫ້ລາຄາສົ່ງ ຕະຫຼັບໜຶ່ງມີແຕ່ແສນປາຍກີບ ແຕ່ໃຊ້ກຸ້ມໂຄດດົນເລີຍ. ແລະເຊັດນີ້ຂາດບໍ່ໄດ້ ຜູ້ຍິງທີ່ມີມົດລູກຕົກຂາວ ລົງຂາວ ຕົກຂາວ ຊຳເຮື້ອ ເຮື້ອຣັງ ມົດລູກຢ່ອນ ມົດລູກອັກເສບ ມົດລູກບໍ່ເຂົ້າອູ່ ຊ່ວງລ່າງພັງ ຊ່ວງລ່າງຮ້າວ ມີກິດຈະກຳກັບແຟນ ມີສຽງຕົດ ສຽງປູດ ສຽງປາດ ປະຈຳເດືອນມາໜ້ອຍ ມາກະປິດກະປອຍ ເຈັບທ້ອງນ້ອຍ ເຈັບມົດລູກ ກິນສອງແຄບກ່ອນນອນເດີ ຕອບໂຈດບັນຫາພາຍໃນຂອງຜູ້ຍິງໂດຍສະເພາະ. ແມ່ຫຼັງຄອດກິນໄດ້ ເພາະມັນຂັບນ້ຳຂາວປາອອກພ້ອມ ແລະຍົກກະຊັບມົດລູກ. ລ້າງລາຊານິຮອຍ ອັນນີ້ຂ້າເຊື້ອລາ ຜູ້ຍິງ ຜູ້ຊາຍ ຜູ້ນ້ອຍ ຜູ້ເຖົ້າ ແມ່ຖືພາລ້າງໄດ້ເດີພີ່ນ້ອງເດີ. ເຊັດນີ້ຄືຕອບໂຈດທີ່ສຸດ ແລະໂຊຈຶ່ງແຮງເນາະ. ແລະຖົງນີ້ເປັນຊາຕົ້ມເດີ ຜູ້ໃດແດ່ຂີ້ຍາກ ຂີ້ແກ່ນ ຂີ້ບໍ່ອອກ ຖ່າຍຍາກ ແລະທີ່ສຳຄັນບໍ່ຢາກເປັນອຶ່ງໄຂ່ ບໍ່ຢາກເປັນໝູສາມຊັ້ນ ຄືຕົ້ມເລີຍ. ບາງຄົນຖົງໜຶ່ງຫາຍໄປສາມ ຫາຍໄປສີ່ ຫາຍໄປຫ້າ ຢາກແບບບໍ່ຢາກເປັນອຶ່ງໄຂ່ ຢາກເປັນຂຽດຍ່າງຈັ່ງຊີ້ ຕົ້ມເລີຍ ຖົງເຫຼືອງໆນີ້ໂຄດຄັກ. ສະຫຼຸບແລ້ວກໍຄືເອົາເງິນເດີ ຜູ້ທີ່ຈະບໍ່ໄດ້ໄປກໍຈະມີນ້ອງອິນນຳ ຢູ່ບ້ານ ໂອເຄບໍ່? ໂອເຄ. ໄດ້ເງິນຊື້ຂະໜົມແລ້ວ ຢູ່ບ້ານເນາະ ບັດນີ້ເນາະ. ຊື້ຂະໜົມເຊົ້າແລງແຫຼະ. ບໍ່ໃຫ້ວ່າແຫຼະ ແຕ່ວ່າມື້ວານນີ້ໄປງານກໍໄດ້ ແລ້ວກໍໄປປ້ອນໄປກະປຸກລະຕິ. ຢາກກິນຫຼາຍ ແນວກິນຢູ່ເຮືອນກໍມີ ຄັນເຈົ້າເກັບທ້ອນ ເຈົ້າກໍໄດ້ເງິນອີກ ແມ່ນບໍ່ລະ? ແມ່ນ.